ກາບທັກທາຍສະບາຍດີ ສະບາຍດີໝົດທຸກຜູ້ທຸກຄົນເດີພີ່ນ້ອງເດີ. ມື້ນີ້ສາວປອງຊິພາພີ່ພານ້ອງເຂົ້າມາຢູ່ໃນສວນຄົວເດີພີ່ນ້ອງເດີ. ມື້ນີ້ກໍຈະເປັນວັນພັກຜ່ອນພີ່ນ້ອງ ພາພີ່ພານ້ອງເຂົ້າມາໃນສວນຄົວ. ອັນນີ້ກໍຈະເປັນໜໍ່ຂ່າເດີພີ່ນ້ອງເດີ. ມື້ນີ້ກໍຈະເປັນວັນພັກຜ່ອນນະ ລາວວ່າເປັນວັນພັກຜ່ອນ ເຮົາກໍຈະພາພີ່ພານ້ອງຢູ່ໃນໄຮ່ໃນສວນນີ້ແຫຼະ. ອັນນີ້ກໍແມ່ນຕົ້ນໝາກຄໍເດີພີ່ນ້ອງເດີ ເປັນດົກຫຼາຍໆເນາະ ງ່າເພິ່ນຈົນກ້ອງ. ປີນີ້ລະແມ່ນດົກຫຼາຍເນາະ. ອັນນີ້ກໍຈະເປັນພາບເກົ່າເດີ ພາບເກົ່າພາບເດີມ ພາບບັນຍາກາດຕອນເຊົ້າເນາະພີ່ນ້ອງເນາະ. ທົ່ງນາເຫຼືອງດ້ວຍເຂົ້າ ຕາອອນຊອນເນາະ ລົມເຢັນພັດວອຍໆເນາະພີ່ນ້ອງເນາະ. ເຂົ້າກໍເລີ່ມສຸກເຫຼືອງຫຼາຍແລ້ວເນາະ ບາງຄົນກໍເພິ່ນກໍຈະກ່ຽວເຂົ້າໄປແລ້ວພາກສ່ວນໜຶ່ງ ແຕ່ຂອງສາວປອງນີ້ກໍຍັງບໍ່ຫຼາຍເນາະ ເພາະວ່າອັນນັ້ນເນາະ ກ່ຽວຜູ້ດຽວເດີພີ່ນ້ອງເດີ ກ່ຽວຜູ້ດຽວ ທຸກສິ່ງທຸກຢ່າງຢູ່ໃນເຮືອນໃນຊານນີ້ ສ່ວນຫຼາຍຈະແມ່ນສາວປອງເປັນຜູ້ເຮັດເນາະ ຄ່ອຍເຮັດຄ່ອຍທຳໄປເທື່ອລະເລັກລະໜ້ອຍ ຕາມເຫື່ອແຮງທີ່ເຮົາເຮັດໄດ້ເນາະ. ເພາະວ່າຖ້າເຮົາບໍ່ເຮັດສິ່ງໃດສິ່ງໜຶ່ງ ມັນກໍຈະບໍ່ແລ້ວເນາະ. ເຮົາຈະມາຍາດເອົາເວລາວ່າງເນາະ ມາເຮັດກິດຈະກຳພາຍໃນເຮືອນຊານເຮົາ ເປັນຕົ້ນແມ່ນປູກຜັກປູກໝີ່ ພໍໄດ້ຢູ່ໄດ້ກິນເນາະ. ຄັນເຮົາຊິຊື້ກໍແມ່ນໄດ້ຢູ່ ຊື້ຕາມທ້ອງຕະຫຼາດກໍໄດ້ຢູ່ເນາະ ແຕ່ເຮົາມີເວລາເຮົາກໍຈະມາປູກຜັກເນາະ. ອັນນີ້ກໍແມ່ນການປູກຜັກປອດສານພິດ ຫຼືວ່າປອດສານເຄມີເນາະ ເປັນປູກຜັກບົ່ວຜັກຫອມເນາະ ພໍໄດ້ແກ້ໄຂພາຍໃນຄອບຄົວເຮົາ ແລ້ວກະເປັນອີກດ້ານໜຶ່ງເນາະ ໃນການຫຼຸດຜ່ອນຄ່າໃຊ້ຈ່າຍທີ່ບໍ່ຈຳເປັນອອກໄດ້ເນາະ. ສິ່ງທີ່ເຮົາເຮັດໄດ້ ເຮົາກໍຈະເຮັດໂດຍຕົວຂອງເຮົາເອງເນາະ ໂດຍບໍ່ໄດ້ເພິ່ງພາຜູ້ອື່ນ. ຖ້າເຮົາເຮັດໄປແລ້ວເນາະ ແລ້ວມັນໄດ້ຮັບໝາກຮັບຜົນ ເຮົາກໍຈະເຮັດໄປເລີຍເນາະພີ່ນ້ອງເນາະ. ແຕ່ບາງຄັ້ງຄາວເຮົາກໍຈະບໍ່ມີເວລາໃຫ້ກັບໃນການບົວລະບັດຮັກສາປານໃດ ເພາະວ່າໜຶ່ງ ສາວປອງຈະບໍ່ມີເວລາເນາະ ບໍ່ມີເວລາ ເພາະວ່າຈະໄປວຽກຂ້າງນອກແດ່ເນາະ ຍາດເອົາເວລາວັນເສົາວັນທິດ ຫຼືວ່າວັນພັກຜ່ອນມາຢູ່ກັບເຮືອນກັບຊານເນາະ ເຮັດຫັ້ນເຮັດນີ້ ຍັງຫຼາຍສິ່ງຫຼາຍຢ່າງເນາະ ທີ່ຢູ່ໃນເຮືອນສາວປອງຍັງບໍ່ທັນອັນນັ້ນເນາະ ເພາະວ່າເຮົານີ້ກໍເປັນຄອບຄົວທີ່ມາສ້າງໃໝ່ເນາະ ມາສ້າງໃໝ່. ອັນໃດກໍມີແຕ່ແນວຢາກໄດ້ ຢາກບຸກເບີກ ຄ່ອຍເຮັດເນາະ ກະທຳໄປດ້ວຍຕາມເຫື່ອແຮງເຮົານີ້ແຫຼະພີ່ນ້ອງເອີຍ. ອັນນີ້ກໍຈະເປັນຜັກບົ່ວຫົວຫອມ ຜັກບົ່ວນີ້ກໍຈະເປັນຜັກບົ່ວເລີຍເດີພີ່ນ້ອງເດີ. ມັນຈະເປັນຕະຫຼອດປີຕະຫຼອດເດືອນ ເປັນໄປເລື້ອຍໆ ເລື້ອຍໆເນາະ. ຖ້າມັນຫຼາຍເຮົາກໍຈະແບ່ງອອກໄປ ຂະຫຍາຍ ຂະຫຍັບຂະຫຍາຍອອກໄປເລື້ອຍໆເນາະ. ອັນນີ້ກໍເປັນກິດຈະກຳເວລາວ່າງເນາະ. ສາວປອງກໍເປັນຄົນໜຶ່ງທີ່ມັກປູກຜັກປູກໝີ່ ປູກດອກໄມ້ ປູກຫັ້ນປູກນີ້ຫຼາຍຢ່າງເນາະ. ແຕ່ວ່າເນາະ ຖ້າມີກໍຈະໄປຫາຂໍ ຖ້າມີກໍຈະແບ່ງປັນໃຫ້ໝູ່ໃຫ້ເພື່ອນເນາະ. ຖ້າສິ່ງໃດທີ່ເຮົາບໍ່ມີ ເຮົາກໍຈະໄປຂໍ ຫຼືໄປຂໍຊື້ນຳເພິ່ນເນາະ ມາປູກ. ອັນນີ້ກໍຈະເປັນຂ່າ ເປັນຂ່າຫົວນ້ອຍ ຍັງຢາກໄດ້ຂ່າຫົວໃຫຍ່ອີກ ກໍຈະຕ້ອງໄປຫາຊື້ນຳພີ່ນຳນ້ອງຂ້າງນອກພຸ້ນນະພີ່ນ້ອງເອີຍ ເພື່ອໃຫ້ປູກເນາະ ປູກເອົາໄວ້ໃນເຮືອນໃນຄົວເຮືອນເຮົາລະເປັນການດີ. ປູກຊ່ວງໄລຍະຍາມຝົນນີ້ຈະແຕກກົກແຕກກໍໄວ້ເດີພີ່ນ້ອງເດີ. ຍັງອີກດ້ານໜຶ່ງພີ່ນ້ອງ ເຮົາກໍຈະມີກໍໜໍ່ໄມ້ເນາະພີ່ນ້ອງ. ກໍໜໍ່ໄມ້ນີ້ກໍຂະຫຍັບຂະຫຍາຍ ປູກໄດ້ຫຼາຍປີແລ້ວ 4-5 ປີນີ້ແຫຼະ ເລີ່ມແຕກກົກແຕກກໍຫຼາຍຂຶ້ນເລື້ອຍໆເນາະພີ່ນ້ອງ. ຮອບນັ້ນກໍຈະມີໝູ່ມີຄູ່ມາຂໍເອົາ ສາວປອງກໍຈະເອົາໃຫ້ເພິ່ນເນາະ. ການທີ່ເຮົາແບ່ງປັນໃຫ້ໝູ່ໃຫ້ເພື່ອນ ກໍຈະເປັນການດີອີກແບບໜຶ່ງ. ໜໍ່ໄມ້ກິມຊຸມເດີພີ່ນ້ອງ ປູກງ່າຍໃຫຍ່ໄວເນາະ. ແລ້ວກໍຊິໄດ້ຕັດຮາກການເອົາໄປແຊ່ນ້ຳ ແລ້ວກໍຊິປູກຂະຫຍັບຂະຫຍາຍໃໝ່ເນາະ ໃຫ້ ຫ້ມັນໄດ້ຫຼາຍກໍຫຼາຍເຫງົ້າຂຶ້ນຕື່ມອີກ. ຄັກເນາະ ຂຽວອຸທຸມອຸທຸມ ໜໍ່ໄມ້ເຮົາກໍຈະໄດ້ກິນເລື້ອຍໆເນາະ ຖ້າມັນສົ້ມ. ຊ່ວງໄລຍະນີ້ໜໍ່ໄມ້ຫຼາຍ ໜໍ່ໄມ້ປ່າ ໜໍ່ໄມ້ດົງຫຼາຍໆ. ອັນນະ ຄລິບສາວປອງກໍໝົດພຽງເທົ່ານີ້ໄດ໋ພີ່ນ້ອງເອີຍ ໃນການພາກສຽງເນາະ ເພາະວ່າຈະມີສຽງແຊກຊ້ອນ ບາງຄັ້ງບາງຄາວ ຄລິບບາງຢ່າງ ສາວປອງກໍຈະພາກສຽງ ແຕ່ເນາະ ໃນການພາກສຽງນີ້ກໍບໍ່ຢາກຄຸ້ນເຄີຍເນາະ ເພາະວ່າອັນໜຶ່ງເຮົາບໍ່ມີໄມ ແລ້ວກໍເລີຍພາກສຽງ ສຽງກໍບໍ່ຊັດບໍ່ເຈນ ແລ້ວກໍບໍ່ລະອຽດບໍ່ຄ່ອງ ກໍຂໍໃຫ້ພີ່ໃຫ້ນ້ອງຮັບຊົມ ຫຼືວ່າຮັບຟັງເນາະ ຖ້າບໍ່ຄັກບໍ່ມ່ວນບ່ອນໃດກໍຂໍໃຫ້ຄອມເມັນໃນໃຕ້ຄລິບນີ້ແຫຼະເນາະ. ຂໍໃຫ້ທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວກໍໃຫ້ມີແຕ່ຄວາມສຸກກາຍສະບາຍໃຈ, ທຳສິ່ງໃດກໍຂໍໃຫ້ແຕ່ສຳເລັດລຸລ່ວງໄປດ້ວຍດີ. ເດ້ ໜໍ່ໄມ້ເຮົາກໍໄດ້ຫຼາຍຂຶ້ນເລື້ອຍໆ. ຂໍຂອບໃຈເດີ.